ທີ່ຫຼັງຈາກທີ່ເກດໄດ້ມ້າງອອກເນາະ ມ້າງອອກເຊັກແລ້ວກະ ອັນນີ້ບໍ່ໄດ້ເນາະ ເຂົາບ່ຽງບໍ່ໄດ້ ເຂົາບ່ຽງເບິ່ງມັນດາດຝັ່ງນີ້ເນາະ ມັນດາດຝັ່ງນີ້ ມັນດາດ ຊິໄດ້ປ່ຽນຂໍ້ບ່ຽງ ແລ້ວກະລູກປືນປາຍຂໍ້ບ່ຽງເນາະ ປ່ຽນລູກປືນປາຍຂໍ້ບ່ຽງ. ໂອເຄ ຕິດຕາມເບິ່ງເລີຍ ຕິດຕາມເບິ່ງຕໍ່. ຄ່ອນຂ້າງຈະຍາກໜ້ອຍໜຶ່ງ. ໄອ້ຢະ ໄອ້ຢະ. ໂອ້ໂຍ. ໂຄດແໜ້ນເລີຍ. ເຮັດຄົນດຽວມັນຈະຄ່ອນຂ້າງຍາກໜ້ອຍໜຶ່ງເນາະ. ວ້າຍ ຊິໄດ້ຕອກອອກແລ້ວບັດນີ້. ໃຊ້ວິທີຕອກເອົາເນາະ ເພາະວ່າຄົນດຽວເດ້ ມັນຍາກ. ຮຽບຮ້ອຍ. ເຄ ເປັນທີ່ຮຽບຮ້ອຍ. ຄໍບິວກໍເປັນຄໍບິວທີ່ເຮົາຊື້ມາໃໝ່ນະ ຊື້ ບັນຫາຕອນນີ້ກໍຄືນີ້ ອັນນີ້ຈອດຕິດເລີຍເນາະ ຈອດຕິດເລີຍ. ເຈຍ ຮູ້ສຶກວ່າເຈຍຊິອອກໄດ້ຢູ່ເນາະ ຍັງເປັນບັນຫາຢູ່ຕົວນີ້ ເປັນບັນຫາໜັກໜ່ວງ. ດຽວ ອາຍະ ໃຊ່ ໃຊ່ ປ້ຳລິນໂຕນີ້ມັນຈະຊຶມໜ້ອຍໜຶ່ງເນາະ ນ້ຳມັນມັນຊຶມອອກປຸດຕຸລຸບ ສອງທີເນາະ ນ້ຳມັນສອງທີ. ແຕ່ວ່າໜ້າຈະເປັນສາເຫດຍ້ອນໂຕນີ້ເນາະ ນີ້ ໃສ່ແຫວນໂຕນີ້ ຫ້ອງແຫວນມັນນັອດຍາວເກີນເນາະ. ປ້ຳອຸດຕະລຸບເນາະ. ຕົວນີ້ກໍຄືວ່າຍັງໃຊ້ການໄດ້ເນາະ ຍັງແຈບ ແຈບຊິດ ແຈບຈິດ. ບໍ່ມີແສງສະຫວ່າງຈັກດີ. ດຽວເກດເອົານ້ຳມັນເຄື່ອງອອກກ່ອນເນາະ ເພາະວ່າຈະໄດ້ໄຂອອກໝົດເລີຍ. ນ້ຳມັນເຄື່ອງຍັງບໍ່ທັນໄດ້ເອົາອອກເນາະ. ນີ້ ດຽວເກດຈະເອົານ້ຳມັນເຄື່ອງອອກເນາະ ອາດຈະເບິ່ງວ່ານ້ຳມັນເຄື່ອງມັນຈະດຳ ຫຼືຈະ ມັນຍັງໃສຍັງງາມຄືເກົ່າເນາະ. ເອີ ຍັງງາມຄືເກົ່າ. ຍັງງາມຍັງເຫຼືອງເນາະ ມັນບໍ່ມີການເຜົາໄໝ້ອະ. ຍັງເຫຼືອງຄືເກົ່າເນາະ. ສີຍັງງາມຄືເກົ່າ. ບໍ່ດຳຄືສີ່ຈັງຫວະເນາະ. ເຫຼືອງແຈ່ວ. ເບີດ ເຕັມແລ້ວ. ເຕັມນີ້ 0.8 ເນາະ. ໃສ່ອີກຕົງນີ້ ໜ້າຈະເບິດແລ້ວເນາະ. ລອງໃສ່ ຍັງອອກຢູ່ ຍັງອອກຢູ່. ໂອເຄ ເອົາສ່ຳນີ້ລະຊະ. ນ້ຳມັນລົງເຄື່ອງ. ເກດບໍ່ມີຄົນຕີຢາງ ຈຳເປັນຕ້ອງເອົາແພພັນນີ້ຕົວສ່ຽວເນາະ. ວ້າວ ສະອາດງາມໃສວິ້ງເລີຍເນາະ ງາມຈ່ອຍເລີຍ. ນີ້ເປັນແບບນີ້ເນາະ ຕາມທີ່ທາງຍາໄທເລີຍ. ອັນນີ້ເອົາອອກເລີຍເນາະ ຈະເປັນແບບນີ້. ຕົວນີ້ຖອດບໍ່ໄດ້ເນາະ ຄືສີ່ຈັງຫວະເນາະ ຖ້າເປັນສີ່ຈັງຫວະ ຕົວນີ້ມັນຈະຖອດໄດ້ ມັນຈະຖອດອອກໄດ້ ຕົວນີ້ຖອດອອກບໍ່ໄດ້. ຊ່ວງເລັ່ງມັນຈະຢູ່ທາງລຸ່ມ. ນີ້ ດຽວ ນີ້ ມັນຈະໝູນແບບລະບົບສີ່ຈັງຫວະເລີຍເນາະ ຈະໝູນຂຶ້ນລົງໄດ້. ຈຶ່ງໝູນໄປໜ້າບໍ່ໄດ້ເນາະ ໝູນໄປເບິດເລີຍ ໄປເບິດເລີຍ. ສະອາດເນາະ ລົດນີ້ສະອາດ ມັນບໍ່ດຳ ບໍ່ຫຍັງຄືສີ່ຈັງຫວະນະ ສີ່ຈັງຫວະມັນຈະດຳປືລືເລີຍ. ອັນນີ້ງາມສະອາດ. ຈະໃສ່ບລັອກລົມເນາະ ນີ້ຕົວໄຂເນາະ ເບິ່ງໜ້ອຍເນາະ. ໂອ້ ແໜ້ນເກີນເນາະ. ໃຊ້ວິທີຕອກເອົາເນາະ ເພາະວ່າປ້ຳລົມບໍ່ແຮງ. ໂຕນີ້ໂຕເກົ່າເຂົາເຈົ້າກໍຕອກເນາະ ແລ້ວບໍ່ຮູ້ວ່າຊິຕອກໄດ້ຢູ່ບໍ່. ກດໄດ້ທຳການຕັດເຫຼັກແລ້ວເນາະ ຕັດ ຫຽບເຫຼັກ ຕັດອອກແລ້ວ ດຽວຊິແກະອອກ. ໂຕນີ້ເກດຈະບໍ່ແກະເນາະ ອັນນີ້ເນາະ ເພາະວ່າເວລາປະກອບເຮົາກະປະກອບຄືເກົ່າເລີຍ ເພາະວ່າມັນຈະເປັນບໍ່ຫຍຸ້ງຍາກໃຫ້ເຮົາເນາະ. ເປັນນ້ຳມັນເຄື່ອງ. ຕົກ 40 ແລ້ວນະ ດຽວນີ້ນະ. ໂອ້ ດຽວນີ້ ວ່າໄປວັນໃດກໍແພງ ແພງ. ແມ່ນ. ເອົາກະລ້າງລົດຫວາ? ລ້າງ ໄປລ້າງ ລ້າງ ລົດບໍ່ໄດ້ລ້າງເລີຍ. ມາພີ້ ມາພີ້ ລ້າງນີ້ກ່ອນ ປາອອກ ຕຳຫຼວດຈົບຈັບ. ແກະເອົາອີກ. ໃໝ່ຈຽບ. ຈຽບເລີຍ. ດຽວເກດຈະໃສ່ເນາະ ເພາະວ່າເວລາໄປເອົາຂໍ້ບ່ຽງອອກ ຢ້ານເຄື່ອງມັນສະເນາະ ແຕ່ເດັກນ້ອຍຊິໄປຫຍິບໄປຫຍັບອັນນັ້ນໄປເນາະ. ເກດຈະຊຸບເຂົ້າຄືເກົ່າ. ຊຸບສ່ຳນີ້ໄດ້ເນາະ. ໂອ້ ໂອ້ ໂອ້. ນີ້ ກ້ານມັນຂູດເບື້ອງນີ້ເບິດເນາະ ມັນຄ້ອນເກີນເນາະ ຄ້ອນເກີນ ນີ້ມັນຂູດເນາະ. ໂອເຄ ດຽວເກດຈະໄປປ່ຽນຕອກປ່ຽນກ້ານນີ້ກ່ອນເນາະ. ເກດຈະຂີ່ລົດຄັນນີ້ໄປເນາະ ຢ່າງໂຫດເນາະ ຢ່າງໂຫດເລີຍ. ຂີ່ຄັນນີ້ໄປເນາະ ດຽວເຂົາຊິແນມໜ້າ ດຽວເກດຈະສະຕາດໃຫ້ເບິ່ງເນາະ ວ່າມັນຊິໄດ້ແທ້ບໍ່. ບາດດຽວເລີຍ. ບາດດຽວປຶ້ມເລີຍ. ປິດສະວິດກໍໄດ້ ປິດສະວິດກໍໄດ້ ປົດນີ້ກໍໄດ້ ມັນອອກ. ເອົາ ມັນຄືບັງເລີຍ. ເອີ ມັນເປືອງໄປຫຍັງ ມັນເປີດເລີຍ. ນ້ຳມັນບໍ່? ບໍ່ມີ ເພິ່ນອອກໄປນອກເລີຍ ເຈົ້າຂອງເພິ່ນ. ນ້ຳມັນບໍ່ມີ ບໍ່ມີ ເຈົ້າຂອງເພິ່ນບໍ່ຢູ່. ເອົາຫຍັງ? ນ້ຳມັນ. ເອີ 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 ກໍເອົາແລ້ວ ໄປຊື້ມາໄວ້ຊະ ບໍ່ໄວ້ໃນກໍໄວ້ໃນ ໄວ້ໃນ ຊື້ມາແລ້ວກໍເອົາແກ້ວເບຍມາຫາຍໃສ່ ຫາຍ ມີກະຕຸກໃຫຍ່ນະ ຊື້ຈັກແສນໜຶ່ງສອງແສນ. ຄຣີມນະ ສີເຫຼືອງ ຄຣີມ ຄຣີມຕົວໃດ ນີ້ບໍ່ ນີ້ບໍ່? ຄຣີມ ຄຣີມ ຊື້ມາໄວ້ ບໍ່ໄດ້ຫາຍຂາຍ ການຄ້າການຂາຍມັນກໍມີຂາຍກັນ. ອຸ້ຍ ອຸ້ຍ ເບິ່ງໃຫ້ເຕັມ ເບິ່ງ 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 ຄັນລາວຢູ່ເຮົາກໍໃຫ້ລາວຂາຍ ຄັນລາວບໍ່ຢູ່ເຮົາກໍຂາຍ. ຄັນລາວວ່າ ເອີ ມີນ້ຳມັນບໍ່ ຊື້ໄປລູກຄ້າ. ເທົ່າໃດ? 10 ພັນ. ເທົ່າໃດເງິນ? 90. ເອົາ ຈະເອົາເງິນໄປເບິດບໍ່ເຈົ້າ? ເຊື່ອມືໃໝ່ເລີຍ ມືໃໝ່ບໍ່ຖືເງິນຄືເກົ່າ. ເອີ 420,000 ພໍດີ 500,000. ມືໃໝ່ເບິດ. ເອີ ແຍ່ ແຍ່ ຕາຍ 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 ໂອ້ຍ ເປັນຈິງ ແບບນີ້ຕິ ຄືຊິມີແຮງຍາວ. ຄືບໍ່ໄດ້ຕົວນີ້ ເພິ່ນເກັບ 500 5,000 ແບບນີ້ກໍເຊົາແຫຼະ ບໍ່ຈົ່ມຈັກ ເປີດ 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 ເປີດ. ເອົາໄຟສາຍມາຍົງໃຫ້ເບິ່ງແດ່ເດີ. ເຈັບທ້ອງເລີຍ ເຈັບທ້ອງ. ບໍ່ມີ ເພິ່ນບໍ່ຢູ່ ເຈົ້າຂອງເພິ່ນ ນີ້ ໂຕເພິ່ນໄປຊື້ແລ້ວລະເນາະ ມັນໂຕໃດ ໂຕ 70 ໂຕ ໝົດມື້ນີ້ເປັນ 100 ຄົນພຸ້ນເລີຍ. ເອົາໄປ ຂ້ອຍຊິໄປຊື້ມາຂາຍແບບນີ້. ບໍ່ ເຈົ້າຂອງມັນບໍ່ຢູ່. ແມ່ ບັງບໍ່ໄດ້ ຂ້ອຍຊິໄປຊື້ນ້ຳມັນມາຂາຍແລ້ວແນວນີ້ເນາະ ຄ່າລົງທຶນ 200,000 100,000 200,000 ເນາະ ຈະໄດ້ຂາຍແນ່ນອນເລີຍ. ມ້ຽນ ເຮັດຈັກແຈງມ້ຽນເບິດ ມ້ຽນແລ້ວ ມ້ຽນຍັງອາຍະຢູ່. ເຈົ້າເອົາເກັບອອກມາ. ແຕ່ຊິບອກວ່າ ກູໃສ່ນ້ຳມັນເດີ. ຂ້ອຍເກງໃຈເຂົາ. ເອົາໄປມ້ຽນເບິດໂລດ ເອົາໄປມ້ຽນເດີ. ຈ້າ ຈ້າ ເດີ ຂອບໃຈຢູ່. ເອົາມ້ຽນ ໄປ. ບໍ່ເຮັດອີ່ຫຍັງສັກຢ່າງ. ຄື 350,000 ນີ້ກໍພໍເນາະ ຫຼາຍໆບໍ່ຈະວ່າ? 50 ກໍໄດ້ສອງກະຕຸກຫົວເສືອ ປະມານແສນປາຍນີ້ ຊື້ມາໄວ້ຕົງນີ້. ບັດນີ້ຄັນເຮົາຮູ້ວ່າມັນໄດ້ຂາຍ